ສະບາຍດີພີ່ນ້ອງ, ມື້ນີ້ຝົນຕົກແຕ່ເຊົ້າ ຝົນຕົກແຕ່ເຊົ້າລະ ພໍດີມີໂອກາດວ່າງ ກໍເລີຍວ່າຫຼານນອນບໍ່ທັນໄດ້ຕື່ນ ກໍເລີຍຊິເອົາອັນກະໂປະກະປ໋ອງ ເປັນກະປ໋ອງເບຍ ກະປ໋ອງນ້ຳທີ່ກິນແລ້ວ ບໍ່ເປົ່າລະຊິເອົາໄປຂາຍ ຂາຍກະໂປະກະປ໋ອງ ຂາຍອັນນັ້ນນະ ແກ້ວນ້ຳເປົ່າບໍ ຫຼືວ່າພລາສຕິກ ມີຫຍັງຕ່າງໆຢູ່ພີ້ ຢູ່ຕ່າງປະເທດພີ້ຊິຕ່າງກັບຢູ່ບ້ານເຮົາເດ້ພີ່ນ້ອງ. ຢູ່ບ້ານເຮົານີ້ໄປຂາຍລະ ຊິມີຄົນນັ່ງຮັບຊື້ເນາະ ແລ້ວກໍເອົາໄປຊັ່ງເປັນກິໂລ ເປັນປ໋ອງເປັນໃດ. ຢູ່ພີ້ບໍ່ໄດ້ພີ່ນ້ອງ, ຢູ່ພີ້ລະແມ່ນວ່າມັນຈະມີມາຊີນ ເຮົາເອົາໄປປ້ອນເຂົ້າມາຊີນເທື່ອລະອັນ ເທື່ອລະອັນ ເທື່ອລະອັນ ມັນຈະນັບໄປເທື່ອລະອັນ ແລ້ວມັນກໍບວກເປັນເງິນໃຫ້ເຮົາ. ຄັນແມ່ນຈື່ບໍ່ຜິດກໍຖືວ່າແມ່ນກະປ໋ອງອັນໜຶ່ງຈະແມ່ນ 10 ເຊັນ 10 ປ໋ອງຖືວ່າໄດ້ດອນໜຶ່ງນະພີ່ນ້ອງ. ກະປ໋ອງອັນໜຶ່ງ 10 ເຊັນ ເຮົາປ້ອນເຂົ້າໄປ 10 ອັນຈະໄດ້ 1 ດອນ. ແລ້ວມັນຈະເປັນມາຊີນ ແລ້ວກະປ້ອນເຂົ້າ ປ້ອນເຂົ້າ ແລ້ວມັນເປັນໃບເຊັກເງິນອອກມາ ມັນຈະເປັນໃບເຈ້ຍອອກມາ. ແລ້ວບັດນີ້ຄັນເຮົາຢາກໄດ້ເງິນ ເຮົາກໍເອົາໃບເຈ້ຍຫັ້ນເຂົ້າໄປເຄົາເຕີເຂົາເຈົ້າ ແລກເອົາເງິນອອກມາ ຫຼືວ່າຄັນເຮົາບໍ່ຢາກເອົາເງິນ ເຮົາກະ ຫຼັງຈາກເຮົາໄດ້ເຈ້ຍທີ່ວ່າອອກຈາກມາຊີນຫັ້ນແລ້ວ ເຮົາກະເອົາເຈ້ຍຫັ້ນ ເຮົາກໍໄປເອົາເຄື່ອງຢູ່ໃນຮ້ານລະ ເວລາເຮົາມາແທັດລາຄາເຄື່ອງ ແລ້ວເຮົາກໍເອົາເຈ້ຍທີ່ວ່າເຮົາໄດ້ຈາກຂາຍກະໂປະກະປ໋ອງມາຊີນຫັ້ນ ແລ້ວເຮົາກໍມາແທັດອອກ ໝາຍຄວາມວ່າມັນຈະລົບເຄື່ອງທີ່ເຮົາເອົາໃຫ້. ທັນສະໄໝເດ້ພີ່ນ້ອງ ບໍ່ໄດ້ຄືຢູ່ບ້ານເຮົາ. ອັນນີ້ ອັນນ່າ ໃຫ້ພີ່ນ້ອງເບິ່ງ ເກັບໄວ້ປະມານເດືອນໜຶ່ງກໍຊິໄດ້ຢູ່ສອງຖົງຊີ້ລະພີ່ນ້ອງ. ມັນມີປ໋ອງໂມເທນດິວ ແລ້ວກໍປ໋ອງນ້ຳແປັບຊອກແປັບຊີ ທີ່ວ່າລູກຫຼານກິນ ແລ້ວກໍມີປ໋ອງເບຍຢູ່ນີ້ ກໍແກ້ວເບຍກໍຊິມີປະມານຢູ່ 10 ປາຍແກ້ວ. ຊິໄປປ້ອນລອງເບິ່ງສອງຖົງ ສອງຖົງຂີ້ເຫຍື້ອນີ້ກັບແກ້ວເບຍ 10 ປາຍແກ້ວ ຊິໄດ້ຈັກຫຼຽນ ປະມານ 10 ປາຍຫຼຽນນີ້ບໍ ກະເບິ່ງ ລອງເບິ່ງ ໄປປ້ອນລອງເບິ່ງ ແລ້ວຊິພີ່ນ້ອງເບິ່ງອີກບາດໜຶ່ງ ບັດເວລາໄປປ້ອນມາແລ້ວ. ຕອນນີ້ກຳລັງຊິໄປປ້ອນພີ່ນ້ອງເອີຍ. ມາເບິ່ງນຳກັນເດີພີ່ນ້ອງວ່າຊິໄດ້ເງິນຈັກຫຼຽນ. ບາຍບາຍ ໄປປ້ອນມາຊີນກ່ອນເດີພີ່ນ້ອງເດີ. ຫ່າງຈາກເຮືອນໄປຫາປ້ອນມາຊີນກໍຂີ່ລົດໄປປະມານ 10 ນາທີ ຫຼືວ່າ 10 ປາຍໜ້ອຍໜຶ່ງ. ບາຍບາຍກ່ອນເດີພີ່ນ້ອງເດີ ໄປເບິ່ງນຳກັນ. ບາຍບາຍ.